ຫຼາຍຄົນຂໍກັນເຂົ້າມາເນາະວ່າ ຢາກເຫັນເທັກນິກດີໆເນາະ ທີ່ອາຈານໃຊ້ເນາະ ໂຕນີ້ເນາະ BBNB ໂຕນີ້ເນາະ ກຳລັງລົງເນາະ ຈັດໃຫ້ໜຶ່ງອໍເດີເດີ ສັງເກດເສັ້ນໂຕນີ້ຫັກຂຶ້ນ 100% ເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ ສັງເກດເນາະ ແລ້ວມາເບິ່ງຫຼຽນແມ່ມັນ ບິດຄອຍເນາະ ປະມານນີ້ ແລ້ວມາເບິ່ງຫຼຽນລູກມັນ 100% ເລີຍເນາະ ອັນນີ້ເນາະ ເນາະ ນີ້ຄອມໃຊ້ເທຣດສະເປັກເນາະ ໃຜທີ່ຢາກຮູ້ວິທີການເອົາໄປໃຊ້ສຶກສາໄດ້ເນາະ ເນາະ ເມື່ອວານກໍກຳໄລເນາະ ມື້ນີ້ກໍກຳໄລເນາະ ບໍ່ເນັ້ນເທຣດຫຼາຍເນາະ ບໍ່ເນັ້ນເທຣດຫຼາຍ ເນັ້ນກຳໄລເນາະທຸກຄົນເນາະ ຫວານຈຽບເນາະ. ອັນນີ້ເປັນອີກເທັກນິກເທຣດເນາະ ສຳລັບອິນດິເຄເຕີໂຕນີ້ເນາະ ພິມເຂົ້າໄປເລີຍເນາະ ເປັນ Bollinger Band ເປີເຊັນ B ໂຕນີ້ເນາະ ທີ່ນຳໃຊ້ທຳກຳໄລເນາະ ບາຍອີກຮອບໜຶ່ງເນາະ ແຕ່ວ່າໄມ້ນີ້ນີ້ບໍ່ໝັ້ນໃຈປານໃດ ໄປ 30 ຫຼຽນເນາະ ຫວານຈຽບຂອງແທ້ ແຕ່ວ່າເສັ້ນນີ້ຢາກໂກ່ງໜ້ອຍໜຶ່ງແລ້ວເນາະ ເຮົາມາເບິ່ງຫຼຽນບິດຄອຍກ່ອນເນາະ ນະ ເມື່ອກີ້ບິດຄອຍມັນກໍກະຊາກຂຶ້ນເນາະ ເຮົາຕ້ອງເບິ່ງຈາກຫຼຽນແມ່ມັນນີ້ເນາະ ຖ້າຫຼຽນແມ່ນີ້ຂຶ້ນ ຫຼຽນລູກກໍຈະຂຶ້ນຕາມເນາະ ສັງເກດ ຂຶ້ນບໍ່? ສະເໝີເນາະ ສະເໝີເນາະ ກຳໄລເທົ່າເດີມ. ອັນນີ້ເປັນອີກເທັກນິກເທຣດໜຶ່ງເນາະ ສຳລັບເລື່ອງການເທຣດເນາະ ໃຜທີ່ຢາກຈະສຶກສາເນາະ ລອງເອົາໄປໃຊ້ປັບໃຊ້ເນາະ ນຳໄດ້ທົດລອງມາຫຼາຍອາທິດເບິ່ງ ຮູ້ສຶກວ່າມັນເວີກເນາະ ແຕ່ກີ້ກໍເຄີຍໃຊ້ເນາະ. ຂາຍຮອບໜຶ່ງເນາະ ເອົາມາເບິ່ງກັນ 310 ຫຼຽນເນາະ ມາເບິ່ງ BTC ແຕ່ວ່າຄ່ອນຂ້າງອັນຕະລາຍເດ້ ຄັນ BTC ແມ່ມັນຂຽວຈັ່ງຊີ້ເນາະ ເພາະລູກມັນຈະຕາມເນາະ ເພາະລູກມັນຈະຊ້າກວ່າ ເຫັນບໍ່ ລູກມັນກໍຈະຕາມ. ເຈີຍເນາະ ກໍບໍ່ເປັນຫຍັງເນາະ ດຽວເຂົ້າອີກເນາະ ດຽວເບິ່ງຫຼຽນແມ່ມັນເນາະ. ເສັ້ນໂຕນີ້ຢາກຫັກລົງເດີ ໂຕນີ້ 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 ສັງເກດມັນຫັກລົງ ມັນຫັກລົງ ແລະຫຼຽນແມ່ມັນກໍ ແນວໂນ້ມຫຼຽນແມ່ມັນກໍຄິດວ່າໜ້າຈະລົງມານີ້ເນາະ ເພາະວ່າຫຼຽນແມ່ມັນບໍ່ຄ່ອຍມີແຮງຊະ ຫຼຽນແມ່ມັນເປັນເທື່ອນ້ອຍໆເນາະ ນີ້ເນາະ ເຮົາຈະມາເບິ່ງມັນຫັກລົງມານີ້ ມັນຈະມາປະມານນີ້ແຫຼະ ສັງເກດ ສັງເກດ ສັງເກດທຽບກັນເນາະ ອັນນີ້ເປັນອີກເທັກນິກການເທຣດໜຶ່ງເນາະ ທີ່ຄ່ອນຂ້າງວ່າໂອເຄເລີຍເນາະທຸກຄົນເນາະ ນີ້ຫວານຈຽບເນາະ ນີ້ມືນັກເທຣດຂອງແທ້ນະເນາະ ເອົາໄວ້ເທົ່ານີ້ເນາະທຸກຄົນເນາະ ດຽວຫຼາຍຄົນຈະວ່າບໍ່ຖອນເນາະ ດຽວຈະໃຫ້ເບິ່ງເນາະ ການຖອນເນາະ ຖອນ ຖອນ ດຽວຈະໃຫ້ເບິ່ງ ນີ້ເນາະ ກໍຖອນຄືກັນເນາະ ຖອນຄືກັນ ຖອນຄືກັນເດີ ນີ້ ຖອນໄປເນາະ ເອົາແທັກ ID ກັບນີ້ບັງໄວ້ຊະເນາະ ວ້າວ ນີ້ ແຮ ນີ້ ດຽວຫຼາຍຄົນຊິວ່າບໍ່ມີກຳໄລເນາະທຸກຄົນເນາະ ປະມານນີ້ເນາະທຸກຄົນເນາະ ເອົ້າ ທຸກໆການລົງທຶນມີຄວາມສ່ຽງເດີເນາະ ໃຜທີ່ບໍ່ມັກສຶກສາເນາະ ແມ່ນບໍ່ໃຫ້ເຂົ້າມາເທຣດເນາະ ຫຼືບໍ່ຄິດຈະເຂົ້າມາເນາະ ການເທຣດ ຫຼືກັບການລົງທຶນກໍຄື ການເທຣດກໍຄືການລົງທຶນນັ້ນແຫຼະເນາະ ວົງການນີ້ເນາະ ໃຜທີ່ຈະເຂົ້າມາຕ້ອງມີຄວາມຮູ້ແທ້ໆເນາະ ຕ້ອງລົງທຶນດ້ວຍເງິນເຢັນແທ້ໆເນາະ. ເນາະ ຂ້ອຍມີກຳໄລເນາະທຸກຄົນເນາະ. ທີ່ນຳຖອນກໍພອດຫຼາຍເດືອນແລ້ວແຫຼະເນາະ ປັ່ນມາເນາະ ບໍ່ແມ່ນວ່າເດືອນໜຶ່ງສອງເດືອນຈະໄດ້ຖອນເນາະ ມັນຍາກເນາະ ມັນຫາເງິນຍາກເນາະ ບາງເດືອນກໍ 400-500 ຄືນຳບອກທຸກຄົນນະເນາະ. ສຳລັບມື້ນີ້ກໍວ່າເທົ່ານີ້ເນາະ ເທຣດມື້ນີ້ໃນລາຄາ BTC 83,690 ເນາະ. ຢ່າລືມເນາະ ອິນດິເຄເຕີຕົວນີ້ເດີເນາະ ອິນດິເຄເຕີຕົວນີ້ ນີ້ເນາະ ອິນດິເຄເຕີຕົວນີ້ເດີ Bollinger Band ເປີເຊັນ B ຕົວນີ້ເນາະ ເອົາໄປສຶກສາ ເອົາໄປໃຊ້ເນາະ. ສຳລັບມື້ນີ້ວ່າກໍເທົ່ານີ້ເນາະ ແລ້ວພໍ້ກັນໃນ EP ຕໍ່ໄປເນາະ. ເດັກນ້ອຍ ຫຼືວ່າອາຍຸບໍ່ຮອດ 18 ປີເນາະ ຄວນໄດ້ຮັບຄຳແນະນຳຈາກຜູ້ໃຫຍ່ ຫຼືຜູ້ປົກຄອງເດີເນາະ ຫຼືວ່າໃຜທີ່ຢາກຈະສຶກສາເນາະ ສາມາດປຶກສານຳໄດ້ເນາະ ທັກມາເນາະ ຫຼືວ່າຄອມເມັນວ່າສົນໃຈກໍໄດ້ເນາະ ດຽວນະ ຫຼືວ່າທັກມາກໍໄດ້ເນາະ ເຖິງຈະຕອບຊ້າແຕ່ຈະຕອບເນາະທຸກຄົນເນາະ. ແຕ່ວ່າຢ່າລືມເນາະວ່ານຳບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນເນາະ ໃຜມັກກໍເທຣດ ໃຜບໍ່ມັກກໍບໍ່ຕ້ອງເທຣດເນາະ ໃຜມັກສະປອດກໍໄປເທຣດສະປອດເນາະ. ສະປອດກໍຄືເປັນການຊື້ຂາຍຫຼຽນເນາະ ມາເກັດເນຍ ມັນກໍຈະເປັນການຊື້ຂາຍຫຼຽນແບບນີ້ເນາະ ສະປອດກໍຊື້ຂາຍຫຼຽນແບບນີ້ ຫຍັງຕ່າງໆເນາະ ເຮົາກໍມີຫຼຽນ BTC ເກັບໄວ້ແບບນີ້ເນາະ ແຕ່ກໍມີຄວາມສ່ຽງຄືກັນເບິດເນາະ ບໍ່ວ່າຈະເຮັດຫຍັງສ່ຽງຄືກັນເບິດເນາະ. ສຳລັບມື້ນີ້ວ່າກັນເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປ.